ສະບາຍດີ, ໃນວິດີໂອນີ້ອາຈານຈະມາສອນກ່ຽວກັບການສັ່ງສາເຄິ່ງສົມຜົນຂອງປະຕິກິລິຍາທີ່ວ່າຢູ່ໃນຮູບຮ່າງຂອງອີອົງໃນແວດລ້ອມອາຊິດ ແລະ ບາເຊີໃຫ້ເນາະ. ໃນນີ້ເຮົາມາເບິ່ງຫຼັກການໃນການສັ່ງສາສົມຜົນປະຕິກິລິຍາໃນແວດລ້ອມອາຊິດເນາະ. ຄຳວ່າແວດລ້ອມອາຊິດ ແລະ ແວດລ້ອມບາເຊີ, ຖ້າວ່າແວດລ້ອມອາຊິດ ໝາຍຄວາມວ່າທາດນີ້ເກີດປະຕິກິລິຍາຕ້ອງມີອາຊິດເນາະ, ສະແດງວ່າທາດໃນສົມຜົນນັ້ນຕ້ອງມີອາຊິດ, ເຊັ່ນວ່າອາຊິດຄລໍຮິດຣິກ, ອາຊິດຊູນຟູຣິກພວກນີ້ເນາະ, ນີ້ອາຊິດຄລໍຮິດຣິກ, ອາຊິດຊູນຟູຣິກພວກນີ້ເຂົ້າຮ່ວມເນາະ. ອາຊິດຕ້ອງມີອີອົງຂອງຮີໂດຣເຊນ. ທຸກໆສົມຜົນທີ່ວ່າມີອີອົງຂອງຮີໂດຣເຊນຕົວນີ້ເນາະ, ເວລາເຮົາຂຽນເປັນອີອົງຕົວຢ່າງຕົວນີ້ ເຮົາຈະຂຽນເປັນອີອົງຂອງຮີໂດຣເຊນບໍ່? ອາຊິດທຸກໆຕົວຈະມີຮີໂດຣເຊນບໍ່? ສະນັ້ນຖ້າວ່າສົມຜົນໃດທີ່ວ່າ ສົມຜົນອີອົງຕົວໃດເນາະ ທີ່ວ່າມີອີອົງຂອງຮີໂດຣເຊນຕົວນີ້ຢູ່ ເຮົາເອີ້ນວ່າສົມຜົນຕົວນັ້ນວ່າເກີດຢູ່ໃນແວດລ້ອມອາຊິດເນາະ. ຖ້າວ່າສົມຜົນໃດທີ່ວ່າມີ OH ຢູ່ຮີໂດຣຊິດຕົວນີ້ ເຮົາເອີ້ນວ່າສົມຜົນນັ້ນວ່າເກີດຢູ່ໃນແວດລ້ອມບາເຊີ. ຖ້າວ່າມາເບິ່ງນີ້ ເວລາເຮົາຈະສັ່ງສາເນາະ ໃຫ້ເຮົາມາສັງເກດເບິ່ງ ຖ້າມີອີອົງຂອງຮີໂດຣເຊນຕົວນີ້ ເຮົາກໍມາເບິ່ງຫຼັກການຕົວນີ້ເນາະ, ຫຼັກການຕົວນີ້. ຂໍ້ທີໜຶ່ງ ນີ້ ຫຼັກການຂັ້ນຕອນທີໜຶ່ງ ໃຫ້ຂຽນເຄິ່ງສົມຜົນທີ່ມີການປ່ຽນແປງເລກອົກຊິດາຊອງ. ໃຫ້ຂຽນເຄິ່ງສົມຜົນທີ່ມີການປ່ຽນແປງເລກອົກຊິດາຊອງ ໝາຍຄວາມວ່າມີການປ່ຽນແປງຄ່າເຄມີເນາະ. ຂໍ້ສອງ ໃຫ້ສັ່ງສາອາຕອມຂອງອື່ນ, ອາຕອມຂອງທາດອື່ນເນາະ ທີ່ບໍ່ແມ່ນອົກຊີເຈນ ແລະ ຮີໂດຣເຊນກ່ອນ. ໝາຍຄວາມວ່າສັ່ງສາທາດອື່ນກ່ອນ ແລ້ວຈຶ່ງມາສັ່ງສາອົກຊີເຈນ ແລະ ຮີໂດຣເຊນ. ແລ້ວຂັ້ນຕອນທີສາມ ສັ່ງສາອາຕອມອົກຊີເຈນ ແລະ ຮີໂດຣເຊນ ໂດຍການຕື່ມນ້ຳໃສ່ເບື້ອງຄ່າອົກຊີເນາະ, ຕື່ມອີອົງຮີໂດຣເຊນໃສ່ເບື້ອງຄ່າຮີໂດ ນີ້. ແລ້ວຂັ້ນຕອນສຸດທ້າຍກໍຄື ສັ່ງສາຈຳນວນໄຟຟ້າບັນຈຸດ້ວຍການຕື່ມເອເລັກໂຕຣນເນາະ ແລ້ວບວກແຕ່ລະເຄິ່ງສົມຜົນເຂົ້າກັນ. ອັນນີ້ຄືຫຼັກການເນາະ, ແຕ່ວ່າຖ້າເຮົາໄດ້ແຕ່ຫຼັກການ ເຮົາບໍ່ໄປເບິ່ງຕົວຢ່າງຕົວຈິງ ເຮົາກໍຈະບໍ່ເຂົ້າໃຈເນາະ. ມັນຕ້ອງໃຊ້ຫຼັກການຕົວນີ້ ແລ້ວໄປທຳຄວາມເຂົ້າໃຈກັບຕົວຢ່າງຕົວຈິງເນາະ. ສ່ວນຫຼາຍແມ່ນເຮົາຕ້ອງໄດ້ສັ່ງສາຕົວຈິງ ແລ້ວກໍເບິ່ງຕົວຢ່າງເຮົາຈຶ່ງເຂົ້າໃຈເນາະ. ເຮົາມາເບິ່ງຕົວຢ່າງ ນີ້ ອາຈານຈະພາມາຮຽນກ່ຽວກັບນີ້ ອະທິບາຍຕົວຈິງກ່ຽວກັບຕົວຢ່າງ ຈຶ່ງສາມາດເຂົ້າໃຈໄດ້ເນາະ. ຖ້າເບິ່ງແຕ່ຫຼັກການກໍບໍ່ເຂົ້າໃຈຄືເກົ່າ. ໂອເຄ ເຮົາເບິ່ງຈາກຫຼັກການຄືຍາກບໍ່? ແຕ່ວ່າເຮົາມາສັ່ງສາຕົວຈິງມັນຈະງ່າຍເນາະ. ສັງເກດເບິ່ງ ເຂົາເຈົ້າວ່າ ຂຽນເຄິ່ງສົມຜົນ, ຂັ້ນຕອນທີໜຶ່ງເນາະ ຂຽນເຄິ່ງສົມຜົນທີ່ມີການປ່ຽນແປງເລກອົກຊິດາຊອງ. ເຮົາກໍຂຽນອອກມາບໍ່? ເຄິ່ງສົມຜົນຕົວນີ້ ແບບນີ້ເຂົາເອີ້ນວ່າເຄິ່ງສົມຜົນເນາະ. ນີ້ມັນຈະເປັນເຄິ່ງສົມຜົນ ຫຼືວ່າສົມຜົນອີອົງ ທີ່ວ່າເພິ່ນຂຽນເຄິ່ງໜຶ່ງອອກມາ. ອີອົງຂອງເຫຼັກບວກສອງ ປ່ຽນໄປເປັນເຫຼັກບວກສາມ. ອັນນີ້ຕົວທີໜຶ່ງບໍ່? ຕົວທີໜຶ່ງ. ຕົວທີສອງຈະອີອົງຂອງດີໂຄຣມັດຕົວນີ້ ດີໂຄຣມັດຕົວນີ້ ສອງລົບ ຈະມີໂຄຣມບວກສາມ. ສັງເກດເບິ່ງໂຄຣມຕົວນີ້ ຄ່າເຄມີຂອງໂຄຣມຕົວນີ້ຈະເທົ່າໃດ? ຖ້າວ່ານ້ອງໆທີ່ຍັງບໍ່ຮູ້ ໃຫ້ກັບຄືນໄປເບິ່ງວິທີການຊອກຫາເລກອົກຊິດາຊອງໃນວິດີໂອທີ່ອາຈານເຄີຍສອນ, ອາຈານເຄີຍສອນແລ້ວກ່ຽວກັບການຊອກຫາຄ່າອົກຊິດາຊອງ. ສັງເກດເບິ່ງຕົວນີ້ ໂຄຣມ ອະທິບາຍໃຫ້ໜ້ອຍໜຶ່ງ. ໂຄຣມສອງ ສອງລົບບໍ່? ສອງລົບຕົວນີ້ໝາຍຄວາມວ່າແມ່ນທັງໝົດຂອງຕົວນີ້ເປັນອີອົງເນາະ, ທັງໝົດຂອງສອງຕົວນີ້ ມີທັງໝົດຢູ່ສອງລົບ. ເວລາເຮົາຢາກໄດ້ໂຄຣມ ເຮົາກໍໝາຍອິດໃສ່ບໍ່? ອົກຊີເຈນສອງລົບ ນີ້ ສອງຄູນອິດເປັນສອງອິດ ບວກເຈັດຄູນສອງເປັນ ເຈັດນີ້ຄູນບວກເຈັດຄູນໃຫ້ລົບສອງບໍ່? ຈະເທົ່າລົບສອງ ເທົ່າຕົວລົບສອງຕົວນີ້ ຈະກາຍເປັນສອງອິດລົບ 14 ບໍ່? ສອງ ເຈັດ ສອງ 14 ເປັນລົບ 14 ເທົ່າລົບສອງ ນີ້. ເວລານີ້ສອງອິດຈະເທົ່າກັບ 14 ນີ້ ລົບ 14 ຍ້າຍໄປຈະກາຍເປັນບວກ 14 ບໍ່? ລົບສອງບວກ 14 ຍັງເຫຼືອ 12 ຖອນອິດເທົ່າ 12 ຫານສອງເທົ່າ ຫົກບໍ່? ບວກຫົກ ຫຼືວ່າຫົກ. ສະແດງວ່າກ້ອງໂຕນີ້ມີຄ່າເຄມີແມ່ນຫົກບໍ່? ບວກຫົກ. ນີ້ ຈາກບວກຫົກປ່ຽນໄປເປັນບວກສາມ. ເວລາເຮົາຂຽນເຄິ່ງສົມຜົນອອກມາ ຕ້ອງຂຽນອົກຊີເຈນ ມີຈັກຕົວກໍຂຽນອອກມາໝົດແບບນີ້ ບໍ່ໃຫ້ຂຽນແຕ່ກ້ອງຕົວດຽວນະ. ໃນການສັ່ງຊາເຄິ່ງສົມຜົນນີ້ ເຮົາຕ້ອງຂຽນທັງໝົດອອກມາ ຄືຂຽນຕົວນີ້ໄປຫາຕົວນີ້ ເຫັນບໍ່? ແລ້ວກໍເຫຼັກມີຕົວດຽວກໍຂຽນຕົວດຽວອອກມາ. ຫຼັງຈາກເຮົາໄດ້ແບບນີ້ ມາເບິ່ງຂັ້ນຕອນທີສອງ ເພິ່ນວ່າ ສັ່ງຊາອາຕອມອື່ນທີ່ບໍ່ແມ່ນອົກຊີເຈນ ແລະ ຮີໂດຣເຈນກ່ອນ. ມາເບິ່ງເຫຼັກ ແມ່ນບໍ່? ຖ້າມີອົກຊີເຈນກັບຮີໂດຣເຈນ ເຮົາກໍບໍ່ຟ້າວ ແມ່ນບໍ່? ເຮົາມາເບິ່ງ ເຫຼັກຢູ່ນີ້ມີໜຶ່ງ ຕົວຫ້ອຍແມ່ນໜຶ່ງບໍ່? ຢູ່ເບື້ອງນີ້ມີໜຶ່ງ ເທົ່າກັນແລ້ວ ສະແດງວ່າບໍ່ໄດ້ຕື່ນຫຍັງບໍ່? ມາເບິ່ງ ກ້ອງ ກ້ອງ ຢູ່ນີ້ມີສອງບໍ່? ຢູ່ນີ້ມີໜຶ່ງ ສະນັ້ນເຮົາຕ້ອງຕື່ນສອງໃສ່ຕົວທີ່ມີໜຶ່ງນີ້ ຕື່ນສອງໃສ່ ນີ້ ເວລານີ້ກ້ອງຈະເທົ່າບໍ່? ນີ້ ສະແດງວ່າອາຕອມອື່ນໝົດແລ້ວບໍ່? ອົກຊີເຈນນີ້ເຮົາຍັງບໍ່ຟ້າວເທື່ອ ເພາະວ່າເພິ່ນມາສັ່ງຊາອາຕອມອື່ນນອກຈາກອົກຊີເຈນ ແລະ ຮີໂດຣເຈນ. ໂອເຄ ບາດນີ້ສະແດງວ່າຂັ້ນຕອນທີສອງຜ່ານໄປ. ມາເບິ່ງຂັ້ນຕອນທີສາມ ສັ່ງຊາອາຕອມອົກຊີເຈນ ແລະ ຮີໂດຣເຈນ. ນີ້ ມາເບິ່ງ ອົກຊີເຈນເຮົາ ສົມຜົນທີໜຶ່ງມີບໍ່? ຮີໂດຣເຈນກັບອົກຊີເຈນ ຕົວທີໜຶ່ງນີ້ບໍ່ມີບໍ່? ສະນັ້ນມາເບິ່ງຕົວທີສອງ ມີອົກຊີເຈນບໍ່? ແລ້ວເພິ່ນວ່າ ຕື່ນນ້ຳໃສ່ເບື້ອງຂ້າງອົກຊີເຈນ. ນີ້ ສັງເກດເບິ່ງເບື້ອງນີ້ມີອົກຊີເຈນຢູ່ຫ້ອຍເຈັດຕົວນີ້ ເບື້ອງນີ້ມີອົກຊີເຈນຢູ່ເຈັດຕົວ ເບື້ອງນີ້ບໍ່ມີບໍ່? ສະແດງວ່າເບື້ອງທີ່ຂາດຄືເບື້ອງທີ່ວ່າບໍ່ມີເນາະ ບໍ່ມີ ສະແດງວ່າມັນຂາດໄປ ຂາດໄປເທົ່າໃດ? ຢູ່ນີ້ມີເຈັດ ຢູ່ນີ້ບໍ່ມີ ສະແດງວ່າຂາດເຈັດບໍ່? ຖ້າວ່າຂາດເຈັດ ເຮົາກໍຕື່ນເຈັດໂມເລກຸນຂອງນ້ຳແບບນີ້ໃສ່. ແລ້ວຕໍ່ໄປເພິ່ນວ່າ ຕື່ນອີອົງຮີໂດຣເຈນ ນີ້ ຕື່ນອີອົງຮີໂດຣເຈນໃສ່ເບື້ອງຂ້າງຮີໂດ ນີ້ເຮົາຕື່ນເຈັດໃສ່ນ້ຳໃສ່ ແມ່ນບໍ່? ແລ້ວຕໍ່ໄປ ຂັ້ນຕອນຕໍ່ໄປຄື ຕື່ນອີອົງຮີໂດຣເຈນໃສ່ເບື້ອງຂ້າງຮີໂດ. ເວລາເຮົາຕື່ນນ້ຳໃສ່ນີ້ ເບື້ອງນີ້ຈະມີຮີໂດແມ່ນ 2 ຄູນ 7 ເປັນ 14 ບໍ່? ສະແດງວ່າຈະມີ 14 ຮີໂດຣເຈນ. ແລ້ວເບື້ອງນີ້ຂາດເທົ່າໃດ? ຕ້ອງເບື້ອງນີ້ຈະເປັນເບື້ອງທີ່ຂາດຮີໂດຣເຈນແລ້ວແມ່ນບໍ່? ມັນຈະຂາດຮີໂດຣເຈນຢູ່ 14 ຕົວ ເຮົາກໍຕື່ນຮີໂດຣເຈນນີ້ 14 ຕົວໃສ່ ບວກ ໂອເຄ ນີ້ ສະແດງວ່າຜ່ານໄປຂັ້ນຕອນທີສາມແລ້ວແມ່ນບໍ່? ຕໍ່ໄປຂັ້ນຕອນທີສີ່ ຂັ້ນຕອນສຸດທ້າຍນະ ຂັ້ນຕອນທີສີ່ນີ້ ເພິ່ນວ່າ ສັ່ງຊາໄຟຟ້າບັນຈຸ. ໄຟຟ້າບັນຈຸຄືພວກບວກລົບນີ້ແຫຼະ ບວກລົບນີ້ເຂົາເອີ້ນວ່າໄຟຟ້າບັນຈຸນະ ດ້ວຍການຕື່ນເອເລັກໂຕຣນ ແລ້ວບວກແຕ່ລະເຄິ່ງສົມຜົນເຂົ້າກັນ. ຕົວນີ້ກໍງ່າຍໆ ແມ່ນບໍ່? ສັງເກດເບິ່ງ ເຮົາກໍຍ້າຍຂ້າມຟາກມາ ແມ່ນບໍ່? ຕົວນີ້ຈາກບວກສອງບໍ່? ຕົວນີ້ເປັນບວກສອງ ຢູ່ເບື້ອງນີ້ມີບວກສອງ ຢູ່ເບື້ອງນີ້ເດ ມີບວກສາມບໍ່? ເຮົາກໍຍ້າຍບວກສາມນີ້ມາ ຈະກາຍເປັນລົບສາມບໍ່? ສອງລົບສາມຍັງເຫຼືອລົບໜຶ່ງ ເຮົາກໍຂຽນໃສ່ນີ້ ລົບໜຶ່ງເອເລັກໂຕຣນ ແບບນີ້. ແລ້ວເບິ່ງເບື້ອງນີ້ເນາະ ເບື້ອງນີ້ສັງເກດເບິ່ງມີລົບສອງບໍ່? ແລ້ວຕົວນີ້ມີ 14 ຢູ່ຕໍ່ໜ້າ ສະແດງວ່າ 14 ຄູນບວກໜຶ່ງນີ້ເປັນ 14 ລົບສອງບວກ 14 ຍັງເຫຼືອບວກ 12 ບໍ່? ເບື້ອງນີ້ຍັງບວກ 12 ແລ້ວເບື້ອງນີ້ເດ? ເວລານີ້ ສອງຄູນສາມນີ້ຈະເປັນຫົກບໍ່? ຫົກຍ້າຍມາຈະເປັນລົບຫົກບໍ່? ບວກ 12 ລົບຫົກຍັງເຫຼືອ ບວກ 12 ລົບຫົກຍັງເຫຼືອບວກຫົກເອເລັກໂຕຣນບໍ່? ຫົກເອເລັກໂຕຣນ ນີ້ ສະແດງວ່າຕົວນີ້ບວກຫົກເອເລັກໂຕຣນ ຕົວນີ້ຄືຕົວທີ່ວ່າຍັງ ຕົວທີ່ວ່າເສຍໄປນະ. ແລ້ວນ້ຳຕົວນີ້ໄດ້ເປັນຫຍັງເຮົາຈຶ່ງບໍ່ໄລ່? ເພາະວ່ານ້ຳຕົວນີ້ຈະເປັນໂມເລກຸນແມ່ນບໍ່? ໂມເລກຸນຈະເປັນສູນແມ່ນບໍ່? ເວລານີ້ອົກຊີເຈນລົບສອງ ຮີໂດຣເຈນບວກໜຶ່ງ ກໍຈະເປັນສູນ ເຈັດຄູນສູນກໍຈະເປັນສູນບໍ່? ສະນັ້ນຕົວນີ້ ສອງ ສາມ ຫົກ ບວກຫົກບໍ່? ຢູ່ເບື້ອງນີ້ລົບສອງບໍ່? ລົບສອງ ຕົວນີ້ 14 ຈະບວກ 14 ບໍ່? ນີ້ ລົບສອງບວກ 14 ຍັງເຫຼືອບວກ 12 ບໍ່? ນີ້ ເຮົາຈຶ່ງຍ້າຍຕົວນີ້ມາ ຈຶ່ງກາຍເປັນລົບຫົກ ຍ້າຍມາເປັນ ບວກຫົກນີ້ຍ້າຍມາເປັນລົບຫົກບໍ່? ບວກ 12 ລົບຫົກຍັງເຫຼືອບວກຫົກຊະນີ້. ເວລານີ້ ໃຫ້ເຮົາລວມເອົາສົມຜົນເຂົ້າກັນ ລວມເອົາສອງສົມຜົນນີ້ເຂົ້າກັນ ຄືເອົາມາບວກກັນ ເອົາມາບວກກັນວ່າຈະໄດ້ຈັ່ງໃດ ເອົາມາບວກກັນ ຕົວນີ້ຂີດອອກໄປເນາະ ບວກກັນ ສັງເກດເບິ່ງ ກ່ອນທີ່ເຮົາຈະບວກກັນ ສັງເກດສອງຕົວນີ້ ເອເລກຕຣອນສອງຕົວນີ້ ຕົວນີ້ເປັນບວກຫົກບໍ່ ຕົວນີ້ເປັນລົບໜຶ່ງ ເຮົາຕ້ອງຫາຕົວເລກມາຄູນໃຫ້ມັນເທົ່າກັນເນາະ ເພື່ອໃຫ້ມັນຈະຂະຈອນໝົດໄປເວລາຄູນເຂົ້າ ບວກເຂົ້ານະ ສັງເກດເບິ່ງ ຕົວນີ້ບວກຫົກ ຕົວນີ້ລົບໜຶ່ງ ເຮົາຢາກໃຫ້ເທົ່າກັນ ຄືຕ້ອງຄູນຫົກໃສ່ສົມຜົນທີໜຶ່ງ ເວລາເຮົາບວກກັນອອກມາ ມັນຈະໄດ້ວ່າ ຫົກຄູນນີ້ຈະເປັນຫົກເຫຼັກສອງບວກ ນີ້ ບວກໃຫ້ກັບ ຕົວນີ້ບໍ່ມີຕົວຄູນບໍ່ ຂຽນຄືເກົ່າ ໂກຣມສອງເຈັດສອງລົບ ຈະບວກ 14 ອີອົນຮີໂດຣນີອອມ ນີ້ ຕົວຕໍ່ໄປຄືຈະໄດ້ ຫົກຄູນນີ້ຈະເປັນຫົກເຫຼັກ ບວກສາມບວກ ບວກສອງໂກຣມ ບວກສາມ ບວກໃຫ້ເຈັດນ້ຳ ນີ້ ສະແດງວ່າສົມຜົນທີ່ສັ່ງຊາຖືກຕ້ອງຂອງເຮົາ ຄືຕົວນີ້ເລີຍເນາະ ມັນຈະເທົ່າກັນທຸກໆຕົວເລີຍ. ຖ້າວ່ານ້ອງໆ ຂັ້ນຕອນທີ່ວ່າສຳຄັນທີ່ສຸດຄືຂັ້ນຕອນນີ້ເນາະ ນີ້ ຖ້າເຮົາໄລ່ຂັ້ນຕອນນີ້ຖືກ ຕົວເລກທີ່ອອກມານີ້ຈະເປັນຕົວເລກສັ່ງຊາສົມຜົນທີ່ຖືກຕ້ອງເລີຍ ເຮົາຈະບໍ່ໄດ້ປ່ຽນຫຍັງເນາະ ເຮົາຈະບໍ່ຈຳເປັນຕ້ອງໄປປ່ຽນຫຍັງອີກ. ຖ້າເຮົາເຮັດມາແບບນີ້ ຫຼັງຈາກເຮົາບວກກັນແບບນີ້ ເຮົາໄລ່ ຖ້າວ່າຍັງບໍ່ເທົ່າ ສະແດງວ່າເຮົາໄລ່ຜິດຢູ່ໃນຂັ້ນຕອນນີ້. ມາເບິ່ງເນາະ ເຫຼັກຢູ່ນີ້ມີຫົກ ຢູ່ນີ້ກໍມີຫົກບໍ່ ໂກຣມຢູ່ນີ້ມີສອງ ຢູ່ນີ້ມີສອງບໍ່ ຮີໂດຣເຊນຢູ່ນີ້ມີ 14 ຕົວນີ້ກໍສອງ ເຈັດ 14 ບໍ່ ອົກຊີເຈນຢູ່ນີ້ມີເຈັດ ຕົວນີ້ກໍເຈັດ ນີ້ ມັນຈະເທົ່າກັນເລີຍບໍ່ ມັນຈະເທົ່າກັນເລີຍ. ສະແດງວ່າສົມຜົນທີ່ສັ່ງຊາຂອງເຮົາຄືຕົວນີ້ ນີ້ ຈະໄດ້ຕົວເລກສັ່ງຊາແບບນີ້ເນາະ ຫົກ 14 ຫົກ ສອງ ເຈັດ ໂອເຄ ໄປເບິ່ງຕົວຢ່າງຂໍ້ຕໍ່ໄປເລີຍເນາະ ເພື່ອໃຫ້ເຂົ້າໃຈຫຼາຍຂຶ້ນ. ອັນນີ້ມີແຕ່ໝົດເທົ່ານີ້ເນາະ ຂໍ້ນີ້ ນີ້ ຖ້າເຮົາບອກຕົວອອກຊິດັງ ຕົວເຣດຸກເຕີຄືກັນ ອັນນີ້ຈະເປັນຕົວເຣດຸກເຕີ ແມ່ນບໍ່? ນີ້ ຖ້າເພິ່ນຢາກໃຫ້ເຮົາບອກກໍຕົວເຣດຸກເຕີ ນີ້ ຖ້າຕົວເຣດຸກເຕີ ອັນນີ້ຕົວເຣດຸກເຕີກໍ ຕົວນີ້ເປັນປະຕິກິລິຍາອົກຊີດາຊົງ ອັນນີ້ ຕົວນີ້ຈະສັງເກດງ່າຍໆເນາະ ບໍ່ໄດ້ຍາກ ໃຫ້ນ້ອງໆໄປເບິ່ງຄືນວິດີໂອທີ່ອາຈານສອນກ່ຽວກັບປະຕິກິລິຍາອົກຊີດາຊົງ ເຣດຸກຊົງໃຫ້ເນາະ ຖ້າວ່າຍັງບໍ່ເຂົ້າໃຈຕົວນີ້ລະອຽດ ມັນຈະແບບດຽວກັນເນາະ. ແລະ ຕົວນີ້ກໍຈະເປັນຕົວອົກຊິດັງບໍ່ ໝາຍລົບຢູ່ນີ້ເປັນຕົວເຣດຸກເຕີ ໝາຍບວກເປັນຕົວອົກຊິດັງ ນີ້ ປະຕິກິລິຍາຈະເປັນປະຕິກິລິຍາເຣດຸກຊົງບໍ່ ຕົວນີ້ປະຕິກິລິຍາເປັນປະຕິກິລິຍາອົກຊິດາຊົງ. ໂອເຄ ມາເບິ່ງຕົວຢ່າງຂໍ້ທີສອງ ນີ້ ສັງເກດເບິ່ງຕົວຢ່າງຂໍ້ທີສອງ ຈະຄືເກົ່າບໍ່? ຕົວຢ່າງຂໍ້ທີສອງນີ້ ສັງເກດເບິ່ງ ຈະມີອີອົນຂອງຕົວນີ້ບໍ່? ອີອົນຂອງຮີໂດຣເຊນຕົວນີ້ ສະແດງວ່າເກີດປະຕິກິລິຍາຢູ່ໃນແວດລ້ອມ R10 ສະນັ້ນເຮົາມາໃຊ້ຫຼັກການຕົວນີ້ ຫຼັກການຕົວນີ້ ຂັ້ນຕອນທຳອິດເພິ່ນວ່າ ຂຽນເຄິ່ງສົມຜົນທີ່ມີການປ່ຽນແປງແລກອົກຊິດາຊົງ ທີ່ມີການປ່ຽນແປງແລກອົກຊິດາຊົງ ຫຼືວ່າຄ່າເຄມີເນາະ. ຕົວທີ່ເຮົາຈະຂຽນຄືໂກຣມນີ້ແມ່ນບໍ່? ໂກຣມຈາກຕົວນີ້ ເຈັດສອງລົບ ຕົວນີ້ປ່ຽນໄປເປັນໂກຣມສາມບວກ ຕົວທີສອງຄື SO3 ສອງລົບ ຕົວນີ້ປ່ຽນໄປເປັນ SO4 ສອງລົບ. ສັງເກດເບິ່ງ ຢູ່ໃນນີ້ເພິ່ນວ່າ ຄືອັນນີ້ເຮົາຈະຜ່ານມາຂັ້ນຕອນທີໜຶ່ງແລ້ວແມ່ນບໍ່? ສະແດງວ່າຂັ້ນຕອນທີໜຶ່ງນີ້ເຮົາຜ່ານໄປແລ້ວ. ຕໍ່ມາ ສັ່ງຊາອາຕອມອື່ນທີ່ບໍ່ແມ່ນອົກຊີເຈນ ແລະ ຮີໂດຣເຊນ. ເຮົາໄປເບິ່ງອາຕອມຕົວອື່ນທີ່ບໍ່ແມ່ນອົກຊີເຈນ ແລະ ຮີໂດຣເຊນກ່ອນ. ນີ້ ຕົວທີ່ບໍ່ແມ່ນກໍຄືໂກຣມ ໂກຣມບໍ່ ມາກ ມາກບໍ່? ເຮົາມາເບິ່ງໂກຣມຕົວນີ້ມີສອງ ຕົວນີ້ມີໜຶ່ງ ເຮົາກໍຕ້ອງຕື່ມໃສ່ໃຫ້ມັນເທົ່າກັນບໍ່? ຄືຕ້ອງຕື່ມເທົ່າໃດ? ບ່ອນນີ້ຕ້ອງຕື່ມສອງແມ່ນບໍ່? ສະແດງວ່າເຮົາຕື່ນສອງຊະນິດກໍລົງຈະເທົ່າ ບາດນີ້ອົກຊີເຮົາຍັງບໍ່ກ່ຽວເທື່ອແມ່ນບໍ່? ເພາະວ່າເຮົາຢູ່ໃນຂັ້ນຕອນທີສອງ ຂັ້ນຕອນທີ ອັນນີ້ເຮົາມາເບິ່ງໝາກ ໝາກກໍໜຶ່ງ ໜຶ່ງເທົ່າກັນ ບໍ່ໄດ້ຕື່ນບໍ່? ບາດນີ້ຂັ້ນຕອນທີສອງເຮົາຜ່ານໄປແລ້ວ ມາເບິ່ງຂັ້ນຕອນທີສາມ ສັ່ງສາອາຕອມຮີໂດຣເຊນ ແລະ ອົກຊີເຊນ ໂດຍຕື່ນນ້ຳໃສ່ເບື້ອງຂ້າງອົກຊີ. ເຮົາມາເບິ່ງສົມຜົນທີໜຶ່ງ ນີ້ ເບື້ອງນີ້ມີອົກຊີເຊນຢູ່ເຈັດຕົວ ເບື້ອງນີ້ບໍ່ມີບໍ່? ເຮົາກໍຕ້ອງຕື່ນນ້ຳໃສ່ ຈະຕື່ນນ້ຳໃສ່ເທົ່າໃດ? ຄ່າຢູ່ເຈັດຕົວ ເຮົາກໍຕ້ອງຕື່ນນ້ຳແມ່ນເຈັດ ນີ້ ແລ້ວຕໍ່ໄປ ຫຼັງຈາກເຮົາຕື່ນນ້ຳໃສ່ນີ້ມາແລ້ວແມ່ນບໍ່? ອົກຊີຈະເທົ່າແມ່ນບໍ່? ມາເບິ່ງ ຕື່ນອີອົງຮີໂດຣເຊນໃສ່ເບື້ອງຂ້າງຮີໂດຣ. ເວລາເຮົາຕື່ນນ້ຳໃສ່ນີ້ ເບື້ອງນີ້ຈະມີຮີໂດຣຢູ່ສອງ ເຈັດ 14 ບໍ່? ມີ 14 ຕົວ ເບື້ອງນີ້ບໍ່ມີບໍ່? ສະແດງວ່າຄ່າຮີໂດຣເຊນ ຄ່າຈັກຕົວ? ຄ່າ 14 ຕົວແມ່ນບໍ່? ຄ່າ 14 ຕົວ ເຮົາກໍຕ້ອງຕື່ນ 14 ອີອົງຮີໂດຣເຊນໃສ່ບ່ອນນີ້. ແລ້ວສະແດງວ່າເວລານີ້ຈະຜ່ານໄປຂັ້ນຕອນທີສາມຂອງສົມຜົນຕົວທີໜຶ່ງນີ້ແມ່ນບໍ່? ເຮົາມາເບິ່ງສົມຜົນຕົວທີສອງ ຢູ່ເບື້ອງນີ້ມີອົກຊີເຊນ ເຮົາມາເບິ່ງເນາະ ຕື່ນນ້ຳໃສ່ເບື້ອງຂ້າງອົກຊີບໍ່? ຢູ່ນີ້ມີອົກຊີເຊນຢູ່ສາມຕົວ ຢູ່ນີ້ມີສີ່ຕົວ ສະແດງວ່າເບື້ອງນີ້ມີນ້ອຍກວ່າແມ່ນບໍ່? ສະແດງວ່າມັນຂ້າໄປຈັກຕົວ? ຢູ່ມີສາມ ມີສີ່ບໍ່? ສະແດງວ່າຢູ່ນີ້ຂາດຕົວໜຶ່ງ ຕື່ນນ້ຳໃສ່ຕົວດຽວນະ ນີ້ ໜຶ່ງຕົວ ເລກໜຶ່ງບໍ່ຂຽນກໍໄດ້ແມ່ນບໍ່? ຫຼັງຈາກນີ້ ຕື່ນອີອົງຮີໂດຣເຊນໃສ່ເບື້ອງຂ້າງຮີໂດຣ. ເວລາເຮົາຕື່ນນ້ຳໃສ່ນີ້ ຈະມີຮີໂດຣເຊນຢູ່ສອງຕົວແມ່ນບໍ່? ເບື້ອງນີ້ຈະຂ້າຮີໂດຣເຊນ ຂ້າເທົ່າໃດ? ຂ້າຈັກຕົວ? ຕ້ອງຂ້າຢູ່ສອງຕົວແມ່ນບໍ່? ອີອົງຮີໂດຣເຊນໃສ່. ຫຼັງຈາກນີ້ ໃຫ້ເຮົາມາ ເຮົາຜ່ານໄປແລ້ວແມ່ນບໍ່? ຂັ້ນຕອນທີສາມ ໃຫ້ເຮົາມາເບິ່ງຂັ້ນຕອນທີສີ່. ຂັ້ນຕອນທີສີ່ນີ້ຄືສັງເກດໄຟຟ້າບັນຈຸເນາະ ສັ່ງສາໄຟຟ້າບັນຈຸ ຕົວນີ້ຈະມີສອງລົບບໍ່ ຫຼືວ່າລົບສອງບໍ່? ແລ້ວຕົວນີ້ 14 ຄູນບວກໜຶ່ງນີ້ຈະເປັນບວກ 14 ບວກ 14 ລົບສອງຍັງເຫຼືອ ບວກ 14 ລົບສອງຍັງເຫຼືອບວກ 12 ບໍ່? ບວກ 12 ຕົວນີ້ ສອງ ສາມ ເປັນຫົກບໍ່? ເປັນບວກຫົກ ຍ້າຍມາຈະເປັນລົບຫົກເນາະ. ເຮົາຍ້າຍເບື້ອງນີ້ມາຈະເປັນລົບຫົກ ບວກ 12 ລົບຫົກຍັງເຫຼືອບວກຫົກເອເລັກຕຣອນ ຕົວນີ້. ບາດນີ້ເບິ່ງສົມຜົນທີສອງເນາະ ຢູ່ນີ້ຈະມີສອງລົບບໍ່? ແລ້ວຢູ່ເບື້ອງນີ້ເດ ຈະມີສອງລົບຄືກັນບໍ່? ສອງລົບຄືກັນ ຫຼືວ່າລົບສອງ. ແລ້ວເວລານີ້ ສອງຄູນນີ້ຈະເປັນສອງບໍ່? ຈະເປັນສອງບວກບໍ່? ລົບສອງບວກສອງ ນີ້ ຕົວນີ້ລົບສອງ ຫຼືວ່າສອງລົບເນາະ ເວລາໄລ່ກໍລົບສອງບໍ່? ລົບສອງ ຕົວນີ້ສອງຄູນໜຶ່ງເປັນບວກສອງບໍ່? ບວກສອງຈະເທົ່າສູນບໍ່? ເທົ່າສູນ ສະແດງວ່າເບື້ອງນີ້ເປັນສູນ ເບື້ອງນີ້ມີສອງລົບກໍຍັງສອງລົບບໍ່? ກໍຂຽນລົບສອງໃສ່ນີ້ແລ້ວ. ໂອເຄ ຈາກນີ້ເຮົາກໍມາລວມສົມຜົນເຂົ້າກັນ ເອົາມາບວກກັນ. ແຕ່ວ່າກ່ອນທີ່ເຮົາຈະບວກ ເຮົາມາເບິ່ງຕົວນີ້ສອງ ຕົວນີ້ຫົກ ຍັງບໍ່ເທົ່າບໍ່? ເຮົາຕ້ອງຫາຕົວເລກມາຄູນໃຫ້ມັນເທົ່າກັນກ່ອນ. ນີ້ ເຮົາຢາກໃຫ້ມັນເທົ່າກັນ ກໍຄູນສາມໃສ່ຕົວສອງນີ້ໃຫ້ມັນເທົ່າຫົກບໍ່? ນີ້ ເວລາສາມຄູນສອງເປັນຫົກ ຈະເປັນລົບຫົກບໍ່? ລົບຫົກບວກຫົກ ສອງຕົວນີ້ຈະໝົດໄປເນາະ. ນີ້ ເວລາໝົດໄປ ເຮົາຈະໄດ້ສົມຜົນ ຕົວທີ່ວ່າອອກມາແມ່ນ ອີອົງດີໂຄຣມັດ ຕົວນີ້ບວກໃຫ້ ນີ້ ສານ SO3 ສອງລົບ ບວກໃຫ້ກັບສານນ້ຳ ໄດ້ຕໍ່ໄປແມ່ນ ນີ້ ຈະເປັນສອງໂຄຣມ ນີ້ບໍ່ ສາມບວກ ບວກໃຫ້ກັບເຈັດນ້ຳ ບວກໃຫ້ກັບ ນີ້ SO4 ຄູນ ເວລາສາມຄູນເຂົ້າບໍ່ ສາມຈະຄູນນີ້ຈະເປັນສາມ SO4 ບວກໃຫ້ ສາມນີ້ຄູນສອງນີ້ຈະເປັນຫົກບໍ່ ບວກຫົກ ບວກຫົກ ອີອົງຮີໂດຣເຊນ ເບື້ອງນີ້ຍັງຕົວນີ້ບໍ່ ເຮົາລືມບວກໃສ່ ເບື້ອງນີ້ກໍຕ້ອງບວກໃຫ້ 14 ບໍ່ ຕົວນີ້ 14 ອີອົງຮີໂດຣເຊນ ເວລານີ້ເຮົາມາເບິ່ງ ເບື້ອງນີ້ກໍມີນ້ຳ ເບື້ອງນີ້ກໍມີນ້ຳບໍ່? ເບື້ອງນີ້ກໍມີອີອົງຮີໂດຣເຊນ ເບື້ອງນີ້ກໍມີອີອົງຮີໂດຣເຊນ ສະແດງວ່າຄືກັນ ເຮົາສາມາດຂັດຈ້ອນກັນໄດ້ແມ່ນບໍ່? ສະແດງວ່າເບື້ອງນີ້ເຮົາໄດ້ສົມຜົນທີ່ວ່າຄົບຖ້ວນຄືໂຕນີ້ ຂຽນຄືນກໍໄດ້ນະ ຂັດຈ້ອນອອກໄປ ໃຫ້ມັນເຫຼືອແຕ່ຢູ່ເບື້ອງດຽວນະ ສອງລົບ ສັງເກດເບິ່ງ ນ້ຳຢູ່ເບື້ອງນີ້ຈະມີຢູ່ສາມຕົວແມ່ນບໍ່? ສາມຕົວ ຢູ່ເບື້ອງນີ້ມີເຈັດຕົວແມ່ນບໍ່? ສະແດງວ່າສາມຕົວຂັດກັບເຈັດຕົວ ສະແດງວ່າເບື້ອງນີ້ຍັງເຫຼືອສີ່ຕົວແມ່ນບໍ່? ນີ້ ຍັງເຫຼືອສີ່ຕົວ ເບື້ອງນີ້ຈະບໍ່ມີແລ້ວແມ່ນບໍ່? ເພາະວ່າສາມຕົວນີ້ຈະໄປຂັດກັບສາມຕົວນີ້ ແລ້ວຕົວນີ້ມີທັງໝົດເຈັດຕົວແມ່ນບໍ່? ຂັດໄປສາມຕົວ ຍັງເຫຼືອສີ່ຕົວແມ່ນບໍ່? ແລ້ວເບື້ອງນີ້ນະ ສະແດງວ່ານ້ຳນີ້ຈະບໍ່ມີແລ້ວ ມີອີອົງຮີໂດຣເຊນນີ້ 14 ຕົວແມ່ນບໍ່? 14 ຕົວ ຢູ່ເບື້ອງນີ້ມີຫົກຕົວ ນີ້ ຂັດກັບຫົກຕົວນີ້ 14 ເອົາອອກຫົກ ຍັງເຫຼືອແປດ ນີ້ ບວກກັບແປດ ອີອົງຮີໂດຣເຊນ ຈະໄດ້ສອງກົງ ນີ້ ສອງກົງ ສາມບວກ ບວກໃຫ້ກັບ ນ້ຳຈະເຫຼືອສີ່ຕົວແມ່ນບໍ່? ສີ່ ນ້ຳ ບວກໃຫ້ກັບສານ SO4 ສອງລົບເນາະ. ສັງເກດເບິ່ງ ເວລານີ້ ນີ້ ນ້ຳຢູ່ເບື້ອງນີ້ຈະມີສາມຕົວ ຢູ່ນີ້ມີສີ່ຕົວແມ່ນບໍ່? ສະແດງວ່າສາມຕົວນີ້ຂັດກັບສາມຕົວທີ່ຢູ່ນີ້ ຢູ່ນີ້ມີເຈັດຕົວແມ່ນບໍ່? ຂັດສາມຕົວໄປຍັງເຫຼືອສີ່ ຕົວນີ້ຈະເປັນສີ່ນ້ຳເນາະ ອາຈານຂຽນຜິດອີກແລ້ວ ສີ່ນ້ຳບໍ່? ເຈັດຕົວຂັດກັບສາມຕົວນີ້ ຍັງເຫຼືອສີ່ຕົວນີ້ ແລ້ວອີອົງຮີໂດຣເຊນຢູ່ເບື້ອງນີ້ມີ 14 ຕົວແມ່ນບໍ່? ຢູ່ເບື້ອງນີ້ມີຫົກຕົວ ຫົກຕົວນີ້ຈະຂັດກັບຫົກຕົວທີ່ຢູ່ນີ້ ຢູ່ນີ້ມີທັງໝົດ 14 ຕົວແມ່ນບໍ່? ຫົກຕົວອອກໄປຍັງເຫຼືອແປດຕົວ. ເຮົາມາເບິ່ງແຕ່ລະຕົວວ່າເທົ່າກັນບໍ່? ກົງຢູ່ນີ້ມີສອງ ຢູ່ນີ້ມີສອງບໍ່? ໝາກຢູ່ນີ້ມີສາມ ຢູ່ເບື້ອງນີ້ກໍມີສາມບໍ່? ຮີໂດຣເຊນຢູ່ເບື້ອງນີ້ມີແປດ ຢູ່ນີ້ສີ່ ສອງ ກໍແປດບໍ່? ອົກຊີຢູ່ເບື້ອງນີ້ມີສາມ ບວກເຈັດນີ້ເປັນ 10 ບໍ່? 10 ຢູ່ເບື້ອງນີ້ເດ? ຢູ່ເບື້ອງນີ້ສັງເກດເບິ່ງ ສາມ ສາມ ສີ່ ຢູ່ເບື້ອງນີ້ກໍສາມ ສາມ ເກົ້າບໍ່? ສາມຄູນສາມ ເພາະວ່າມີສາມຢູ່ຕໍ່ໜ້າເດ້ ສາມຄູນສາມເປັນເກົ້າ ເກົ້າບວກເຈັດຈະເປັນ 16 ບໍ່? ຢູ່ເບື້ອງນີ້ ສາມຄູນສີ່ເປັນ 16 ບວກໃຫ້ໜຶ່ງຄູນສີ່ເປັນ